ຳໃຫຍ່ໆຈັກບາດເບິ່ງນາ. ເອົາ ບັນຊວນສະບາຍດີພີ່ນ້ອງປ້ອງປາຍ ມາມື້ນີ້ມາພົບກັບບ່າວບຸນຕ້ອງຄືເກົ່າເນາະ. ມື້ນີ້ພາມາກິນ ອັນ ເຂົ້າປຸ້ນນ້ຳຊາວປາແດກ ຫຼືວ່າເຂົ້າປຸ້ນນ້ຳຊາວເນາະ. ອັນນີ້ກໍເປັນຄັ້ງແລກເນາະທີ່ບ່າວຕ້ອງໄດ້ເຮັດກິນ ເພາະວ່າ ເວົ້າຂໍອະນຸຍາດເດີ ບໍ່ແມ່ນວ່າຕໍແຫຼ ຕັ້ງແຕ່ນ້ອຍຈົນໃຫຍ່ມາບໍ່ເຄີຍກິນເຂົ້າປຸ້ນນ້ຳຊາວ ແລ້ວກະສ່ວນຫຼາຍກະກິນມີແຕ່ເຂົ້າປຸ້ນນ້ຳປົ່ນນ້ຳແຈ່ວຊີ້ນະ. ມາ ລົງມືກິນກັນເລີຍພີ່ນ້ອງ. ມື້ນີ້ກະມີຜັກລວກ ກະກະຫຼ່ຳ ກະຈອມ ຜັກບົ້ງໜ້ອຍໜຶ່ງ. ຂໍອະນຸຍາດໃຊ້ມືເດີ. ຄັ້ງແລກ ຄັ້ງແລກ ຫາກວ່າເປັນຈັ່ງໃດກະຕິຊົມກັນໄດ້ເນາະພີ່ນ້ອງ. ອັນນີ້ມີຜັກຄະ ແລ້ວກະຜັກຫອມໜ້ອຍໜຶ່ງຊີ້ນະ. ດຽວກ່ອນ ໂອ້ຍ ນ້ຳເຂົ້າປຸ້ນບໍ່ແຕກພີ່ນ້ອງ ຂໍອະນຸຍາດເດີ. ເຫັນເຂົາເຈົ້າກິນຫັ້ນນະ ຕາແຊບ ຕາແຊບ. ອັນນີ້ບ່າວຕ້ອງກໍເລີຍຢາກລອງ ເພາະວ່າຕົວເອງກໍບໍ່ເຄີຍກິນຫັ້ນນະພີ່ນ້ອງ. ຄຳແລກເດີ. ແຊບນົວດີ. ໃສ່ແປ້ງນົວຫຼາຍ. ຄັກໆໆໆໆ ຄຳໃຫຍ່ໆຈັກບາດເບິ່ງນາ. ເອົາ ຫອມ ກະຫຼ່ຳ ຜັກຄະໜ້ອຍໜຶ່ງ. ແຊບ ແຊບ ແຊບ. ຂາດໄໝ ຂາດໄໝ ຂາດໄໝ. ຂໍອະນຸຍາດກົດໃໝ່. ປຸ້ນນ້ຳຊາວນີ້ ຖືວ່າແປກໃໝ່ສຳລັບບ່າວບຸນຕ້ອງເນາະ ເພາະວ່າຄືຢ່າງທີ່ບ່າວບຸນຕ້ອງວ່າ ບໍ່ເຄີຍກິນນະ ເຄີຍເຫັນເຂົາເຈົ້າກິນຢູ່ ແຕ່ບໍ່ເຄີຍກິນ ສ່ວນຫຼາຍກໍກິນເຂົ້າປຸ້ນນ້ຳປົ່ນຊີ້ນະ ນ້ຳຕີນໄກ່ອະໄລປະມານນີ້ ແຕ່ນ້ຳຊາວນີ້ບໍ່ເຄີຍກິນອີ່ຫຼີ. ເຂົ້າປຸ້ນແຈ່ວຂີງຄືກັນ ມາຢູ່ວຽງຍັງໄດ້ກິນ ຢູ່ບ້ານບໍ່ຄ່ອຍໄດ້ກິນດອກ. ເພາະວ່າແຕ່ລະພື້ນທີ່ເຮົາກິນບໍ່ຄືກັນນະ. ຄໍກໍໄດ້ ຮ້ອງດີດີ ເມື່ອຍນຳຄໍຕົວເອງເນາະ ທັງກິນທັງຮ້ອງ. ກໍບໍ່ເຂົ້າໃຈຄືກັນ ທັງທີ່ກິນຢູ່ວັບໆຢູ່ ແຕ່ກໍຮ້ອງໂອກອາກໂອກອາກຢູ່. ກິນຈົນແບບ ນ້ອຍ. ໂອ້ຍ. ຄຳສຸດທ້າຍເດີພີ່ນ້ອງເດີ. ອ້າວ. ໜ້ອຍປາຂາ ເສຍດາຍເວີຍ ວ່າຊິຄຳສຸດທ້າຍ ໂອ້ຍເນາະ ຜັກຂາເວີຍ ເດັດເອົາແຕ່ອັນນັ້ນລະ ບໍ່ກິນຍອດມັນ. ເອົາ ຄລິບນີ້ກໍຊິໄດ້ຈົບລົງສ່ຳນີ້ເດີພີ່ນ້ອງເດີ. ຄລິບໜ້າພໍ້ກັນໃໝ່ ຜູ້ໃດຜ່ານມາເຫັນຄລິບນີ້ ຫຼືວ່າເຂົ້າມາເບິ່ງໃໝ່ ກໍຝາກກົດໄລ້ ກົດແຊ ກົດຕິດຕາມບ່າວຕ້ອງໄວ້ແດ່. ຄລິບໜ້າພໍ້ກັນໃໝ່ ຄລິບນີ້ໄປກ່ອນ. ບັນຊວນ ສະບາຍດີ.